ໃນກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ທ່ານສາດສະດາຈານ ປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ຮອງປະທານຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ຂຶ້ນລາຍງານການປັບປຸງລັດຖະທຳມະນູນປີ 2025 ຕໍ່ໜ້າການນຳພັກລັດ, ສະມາຊິກສະພາແຫ່ງຊາດ ຢູ່ໃນກອງປະຊຸມ ເພື່ອໃຫ້ບັນດາທ່ານສະມາຊິກສະພາແຫ່ງຊາດຄົ້ນຄວ້າ, ປະກອບຄຳເຫັນ ກ່ອນທີ່ຈະລົງຄະແນນສຽງຮັບຮອງເອົາ. ລະແມ່ງທີ 1 ການຈັດຕັ້ງປະຕິບັດລັດຖະທຳມະນູນສະບັບປີ 2015. ລັດຖະທຳມະນູນສະບັບປີ 2015 ຖືກຮັບຮອງເອົາໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 7 ແລະ ປະກາດໃຊ້ຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 214/ປປທ ລົງວັນທີ 15 ທັນວາ 2015 ຊຶ່ງເປັນສະບັບທີ່ປັບປຸງຄັ້ງທີ 2 ແນໃສ່ບູລະນະລະບົບອົງການອຳນາດລັດໃຫ້ມີຄວາມເຂັ້ມແຂງ, ມີປະສິດທິພາບ, ປະສິດທິຜົນ, ມີການແບ່ງງານ, ແບ່ງຄວາມຮັບຜິດຊອບ, ມີການປະສານສົມທົບ, ຕິດຕາມກວດກາຊຶ່ງກັນແລະກັນ ລະຫວ່າງອົງການນິຕິບັນຍັດ, ອົງການບໍລິຫານ, ອົງການຕຸລາການ ຕາມກົນໄກການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ. ລັດຖະທຳມະນູນປີ 2015 ໄດ້ກຳນົດເພີ່ມໝວດວ່າດ້ວຍສະພາປະຊາຊົນທ້ອງຖິ່ນ, ໝວດວ່າດ້ວຍການກວດສອບແຫ່ງລັດ ແລະ ໝວດວ່າດ້ວຍຄະນະກຳມະການເລືອກຕັ້ງ. ລັດຖະທຳມະນູນສະບັບນີ້ເປັນກົດໝາຍພື້ນຖານອັນສຳຄັນໃຫ້ແກ່ການປົກປັກຮັກສາປະເທດຊາດ, ຄຸ້ມຄອງລັດ, ຄຸ້ມຄອງສັງຄົມໂດຍກົດໝາຍ, ເປັນບ່ອນອີງໃນການສ້າງ ແລະ ປັບປຸງກົດໝາຍ, ການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າປະເທດຊາດ, ສິດ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ. ນັບແຕ່ມີລັດຖະທຳມະນູນ ສປປ ລາວ ເປັນຕົ້ນມາ, ລັດຂອງພວກເຮົາໄດ້ຕັ້ງໜ້າຜັນຂະຫຍາຍລັດຖະທຳມະນູນເປັນກົດໝາຍໄດ້ 169 ສະບັບ ແລະ ນິຕິກຳໃຕ້ກົດໝາຍເປັນຈຳນວນຫຼວງຫຼາຍ, ຊຶ່ງໄດ້ເປັນເຄື່ອງມືໃຫ້ແກ່ການຄຸ້ມຄອງລັດ, ຄຸ້ມຄອງສັງຄົມ, ສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ, ຮັບປະກັນການເຊື່ອມໂຍງທາງດ້ານເສດຖະກິດກັບສາກົນ ແລະ ພາກພື້ນ, ຍົກສູງບົດບາດຂອງ ສປປ ລາວ ໃນເວທີສາກົນ. ຄຽງຄູ່ກັບດ້ານດີ ແລະ ຜົນສຳເລັດທີ່ກ່າວມານັ້ນ, ການຈັດຕັ້ງປະຕິບັດລັດຖະທຳມະນູນຍັງມີຂໍ້ຄົງຄ້າງຈຳນວນໜຶ່ງ ຄື ບາງຂໍ້ກຳນົດຂອງລັດຖະທຳມະນູນປີ 2015 ໂດຍສະເພາະກ່ຽວກັບອຳນາດລັດ ຍັງບໍ່ທັນສອດຄ່ອງກັບໜ້າທີ່ການເມືອງຂອງພັກ ແລະ ການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະໃໝ່. ການຈັດຕັ້ງປະຕິບັດລັດຖະທຳມະນູນຂອງບັນດາອົງການອຳນາດລັດຂັ້ນຕ່າງໆ ມີຫຼາຍກໍລະນີຍັງບໍ່ທັນມີປະສິດທິພາບ, ປະສິດທິຜົນ. ຄວາມຮັບຮູ້ເຂົ້າໃຈຕໍ່ລັດຖະທຳມະນູນຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ໃນລະບົບການເມືອງ ເວົ້າລວມກໍຍັງບໍ່ທັນເລິກເຊິ່ງ. ສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍທົ່ວສັງຄົມຍັງບໍ່ທັນສູງ. ການເສີມຂະຫຍາຍ ແລະ ປະຕິບັດສິດເປັນເຈົ້າ, ສິດ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າຕາມລັດຖະທຳມະນູນ ແລະ ກົດໝາຍ ຍັງບໍ່ທັນແຂງແຮງ ແລະ ເຂັ້ມງວດ. ລະແມ່ງ 2 ເຫດຜົນ ແລະ ຄວາມຈຳເປັນໃນການປັບປຸງລັດຖະທຳມະນູນຄັ້ງນີ້. ເພື່ອແກ້ໄຂຈຸດອ່ອນຄົງຄ້າງໃນການຈັດຕັ້ງປະຕິບັດລັດຖະທຳມະນູນທີ່ໄດ້ກ່າວມາທາງເທິງນັ້ນ ແລະ ກໍຈັດຕັ້ງປະຕິບັດມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 05/ຄບສພ, ມະຕິຂອງກົມການເມືອງສູນກາງພັກ ສະບັບເລກທີ 04 ກມສພ ແລະ ຄຳສັ່ງຄະນະເລຂາທິການສູນກາງພັກເລກທີ 173 ຄລສພ ໃຫ້ປາກົດຜົນເປັນຈິງ, ກົມການເມືອງສູນກາງພັກໄດ້ອອກມະຕິວ່າດ້ວຍການແຕ່ງຕັ້ງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ສະບັບເລກທີ 15/ກມສພ ລົງວັນທີ 22 ພຶດສະພາ 2024 ເພື່ອຄົ້ນຄວ້າ ແລະ ປັບປຸງລັດຖະທຳມະນູນ ສະບັບເລກທີ 63/ສພຊ ລົງວັນທີ 8 ທັນວາ 2015. ການປັບປຸງລັດຖະທຳມະນູນຄັ້ງນີ້ ເປັນການປັບປຸງຄັ້ງທີ 3 ໂດຍສຸມໃສ່ປະຕິບັດຈິດໃຈຊີ້ນຳຂອງມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ໃນວັນທີ 28 ຕຸລາ ຫາວັນທີ 6 ພະຈິກ 2024 ແນໃສ່ ໜຶ່ງ ປັບປຸງລະບົບອຳນາດແຫ່ງລັດໃຫ້ມີປະສິດທິພາບສູງ, ສ້າງບາດລ້ຽວໃໝ່ໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ການເຊື່ອມໂຍງເສດຖະກິດກັບພາກພື້ນ ແລະ ສາກົນ, ແນໃສ່ສ້າງພື້ນຖານທາງດ້ານກົດໝາຍ ກໍຄືນິຕິກຳທີ່ວາງອອກໃນຕໍ່ໜ້າ ເພື່ອຮັບປະກັນແນວທາງການເມືອງຂອງພັກ, ການຄຸ້ມຄອງບໍລິຫານລັດໃນໄລຍະໃໝ່. ສອງ, ປັບປຸງບາງໝວດບາງມາດຕາ ເພື່ອຮັບປະກັນ ຫຼື ຮອງຮັບແນວທາງການເມືອງຂອງພັກ ແລະ ແນວທາງການຈັດຕັ້ງການຄຸ້ມຄອງບໍລິຫານລັດໃນໄລຍະໃໝ່ ກໍຄືແນວທາງປ່ຽນແປງໃໝ່ໃນຊຸມປີຕໍ່ໜ້າ, ໂດຍສະເພາະໃນສະໄໝທີ 12 ຂອງພັກ, ຫາກບໍ່ແມ່ນປັບປຸງທັງໝົດເນື້ອໃນຂອງລັດຖະທຳມະນູນ. ສາມ, ມີເນື້ອໃນສອດຄ່ອງກັບບັນດາເນື້ອໃນຂອງໂຄງການການເມືອງຂອງພັກສະບັບທີ 3, ຮ່າງລາຍງານການເມືອງທີ່ຈະສະເໜີຕໍ່ກອງປະຊຸມໃຫຍ່ສະໄໝທີ 12 ຂອງພັກ, ມະຕິ 05/ຄບສພ, ມະຕິ 04/ກມສພ ແລະ ຄຳສັ່ງ 173/ຄລສພ. ທັງໝົດທີ່ກ່າວມາຂ້າງເທິງນັ້ນ ແມ່ນເຫດຜົນຄວາມຈຳເປັນ, ຈິດໃຈຊີ້ນຳທີ່ສຳຄັນຕໍ່ການປັບປຸງລັດຖະທຳມະນູນຄັ້ງນີ້. ຮ່າງລັດຖະທຳມະນູນປີ 2025 ປະກອບດ້ວຍ 14 ໝວດ, 122 ມາດຕາ. ໃນນີ້ມີມາດຕາໃໝ່ຫ້າມາດຕາ, ມາດຕາປັບປຸງ 59 ມາດຕາ, ຍົກເລີກສາມມາດຕາ ແລະ ບໍ່ໄດ້ປັບປຸງ 58 ມາດຕາ, ເຊິ່ງລາຍລະອຽດມີຄື ໝວດທີ 1 ລະບອບການເມືອງ, ມາດຕາທີ 1 ຫາມາດຕາທີ 12. ໝວດທີ 2 ລະບອບເສດຖະກິດ ແລະ ສັງຄົມ ແຕ່ມາດຕາທີ 13 ຫາມາດຕາທີ 30. ໝວດທີ 3 ການປ້ອງກັນຊາດ, ປ້ອງກັນຄວາມສະຫງົບ ແຕ່ມາດຕາທີ 31 ຫາມາດຕາທີ 34. ໝວດທີ 4 ສິດ ແລະ ພັນທະພື້ນຖານຂອງພົນລະເມືອງ ແຕ່ມາດຕາທີ 35 ຫາມາດຕາທີ 52. ໝວດທີ 5 ສະພາແຫ່ງຊາດ ແຕ່ມາດຕາທີ 53 ຫາມາດຕາທີ 65. ໝວດທີ 6 ປະທານປະເທດ ແຕ່ມາດຕາທີ 66 ຫາ 69. ໝວດທີ 7 ລັດຖະບານ ແຕ່ມາດຕາທີ 70 ຫາມາດຕາທີ 76. ໝວດທີ 8 ສະພາປະຊາຊົນທ້ອງຖິ່ນ ແຕ່ມາດຕາທີ 77 ຫາມາດຕາທີ 85. ໝວດທີ 9 ອົງການປົກຄອງທ້ອງຖິ່ນ ແຕ່ມາດຕາທີ 86 ຫາ 88. ໝວດທີ 10 ສານປະຊາຊົນ ແລະ ອົງການໄອຍະການປະຊາຊົນ ແຕ່ມາດຕາທີ 89 ຫາມາດຕາທີ 102. ໝວດທີ 11 ການກວດກາລັດ ແລະ ການກວດສອບແຫ່ງລັດ ແຕ່ມາດຕາທີ 103 ຫາມາດຕາທີ 110. ໝວດທີ 12 ຄະນະກຳມະການເລືອກຕັ້ງ ແຕ່ມາດຕາທີ 111 ຫາມາດຕາທີ 112. ໝວດທີ 12 ພາສາ, ອັກສອນ, ເຄື່ອງໝາຍຊາດ, ທຸງຊາດ, ເພງຊາດ, ວັນຊາດ, ສະກຸນເງິນ ແລະ ນະຄອນຫຼວງ ແຕ່ມາດຕາທີ 113 ຫາມາດຕາທີ 119. ໝວດທີ 14 ບົດບັນຍັດສຸດທ້າຍ ແຕ່ມາດຕາທີ 120 ຫາມາດຕາທີ 122. ທ່ານຜູ້ຊົມທີ່ເຄົາລົບ, ພາຍຫຼັງລັດຖະທຳມະນູນສະບັບປັບປຸງປີ 2025 ຖືກຮັບຮອງ ແລະ ປະກາດໃຊ້ ແມ່ນຈະເປັນບ່ອນອີງໃນການເຄື່ອນໄຫວປະຕິບັດສິດ ແລະ ພັນທະຂອງລະບົບອຳນາດແຫ່ງລັດ, ກໍຄືລະບົບການເມືອງປະຊາທິປະໄຕປະຊາຊົນຂອງປະເທດເຮົາ ໃຫ້ມີປະສິດທິພາບ ແລະ ປະສິດທິຜົນ, ໂດຍສະເພາະການປັບປຸງຂັ້ນການປົກຄອງທ້ອງຖິ່ນໃຫ້ສອດຄ່ອງຕາມມະຕິ 05/ຄບສພ ແລະ ແທດເໝາະກັບສະພາບການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນໄລຍະໃໝ່, ເປັນພື້ນຖານທີ່ສຳຄັນ ແລະ ຈຳເປັນໃຫ້ແກ່ການສືບຕໍ່ສ້າງ, ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍໃຫ້ເປັນລະບົບ, ເປັນບ່ອນອີງທີ່ສຳຄັນໃຫ້ແກ່ການໂຄສະນາ, ເຜີຍແຜ່, ສຶກສາອົບຮົມ ແລະ ທີ່ສຳຄັນຍັງເປັນການຍົກສູງຖານະບົດບາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນເວທີພາກພື້ນ ແລະ ສາກົນ.